ເອີຍ. ຮະ? ຕີມືເອງ. ມີແນວເຮັດພາຍພາກໜ້າ ເຮົາກໍເຮັດໄດ້ ແຕ່ວ່າມັນກໍບໍ່ມີຫຍັງເຮັດໄດ້ລະ ບັດນີ້ ພວກເລັກພວກຫຼາເນາະ. ຖ້າວ່າມີຜູ້ໃດເຮັດເຮືອນກໍຂາຍໃຫ້ເພິ່ນ. ໂດຍ. ຂາຍແລ້ວ ຂາຍເສັ້ນເທົ່າໃດກໍຂາຍເນາະ. ຖ້າມີຜູ້ເຮັດເຮືອນໃກ້ໆເດ້ ເອົາປະໄວ້ ເຮົາກໍບໍ່ໄດ້ເຮັດຫຍັງເດ້. ໄປພີ່ນ້ອງເອີຍເນາະ ເປັນຈັ່ງໃດກັບມາລອບນີ້? ໂອ້ ຂຶງແລ້ວເບິດເດ້ພີ່ນ້ອງເອີຍ ຕະຄົງຕະຂ່າຍເນາະ. ໂຕ ຖືວ່າປັກເຂດແດນລຽບຮ້ອຍບາດທີນີ້. ໂອ້ ມີເຂົ້າມີນ້ຳນຳເນາະ. ລາວກຳລັງຊິຕຳເຂົ້າບໍ່ ຫຼືວ່າຈັ່ງໃດເນາະ? ຜູ້ ມາແລ້ວເຈົ້າ. ມາ ມື້ນີ້ໄດ້ປ່ຽນຊຸດໃໝ່ບາດນີ້ ບໍ່ໄດ້ຢູ່ໃນລາຍທະຫານຊ້ຳເນາະ. ໂອ້ຍເນາະ ສະບາຍດີ ສະບາຍດີເນາະ. ແລ້ວເບິດແລ້ວບໍ່? ຍັງ. ຮະ? ຍັງຕົວໃດ? ຍັງຂ້າງນັ້ນ. ນີ້ຂ້າງນີ້ບໍ່? ໂດຍ. ໂອ້ ຍັງເຫຼືອກໍໜຶ່ງ. ໂດຍ. ເອົາໄວ້ຕົ້ມໃຫ້ພະນັກນ້ອຍມີ. ໂດຍ ໃຈເດີ. ມີຊາດເຈີອັນເນີ້ຍ. ມັນເປັນຈັ່ງໃດທາງນັ້ນ ມັນຍາກບໍ່? ມັນເຖິງຍາກບໍ່? ໂດຍ. ອັນນີ້ຂ້າງນ້ຳມ່ວນບໍ່? ຕົວນີ້ນະ. ໂດຍ. ແລ້ວຕົວນີ້ເນາະ. ເບິ່ງ ຕີນມັນນີ້ໄປແລ້ວ ເຮົາກໍເອົາຂີ້ດິນຖົມມາແລ້ວນີ້. ມັນຕ້ອງຫາອັນວ່າ ຖ້າວ່າມີ ຕາມຈິງມັນນະ ຖ້າມີໜາມໝາກຈັບນີ້ ພີ່ນ້ອງເອີຍເນາະ ໃສ່ໂຕນີ້ເສັ້ນໜຶ່ງ ໂຕນີ້ເສັ້ນໜຶ່ງນີ້ ມັນຊິບໍ່ເອນເນາະ. ໂດຍ. ກໍຄືໃສ່ໜາມໝາກຈັບເນາະ ແຕ່ອັນນີ້ກໍໄດ້ແລ້ວລະ ງົວມັນບໍ່ໝຸ່ນດອກ ບໍ່ມີຫຍັງໃຫ້ກິນດອກເນາະ. ໂດຍ. ຖືວ່າແລ້ວແລ້ວໂຕນີ້ເນາະ. ໂດຍ. ໂຕນັ້ນເປັນຈັ່ງໃດ? ໄປເບິ່ງດູ ເທແລ້ວບໍ່ປູນນັ້ນນະ? ເທແລ້ວ. ໂອ້ ເບິດເລີຍປູນບໍ່? ໂດຍ ຍັງເປົາໜຶ່ງ. ແຫ້ງແລ້ວບໍ່? ຍັງບໍ່ແຫ້ງດອກເນາະ. ຍັງ. ຊິແຫຼະ ພໍດີນ້ຳມັນແບບວ່າໂຕນລົງກັບວິດເລີຍເນາະ. ໂດຍ. ມັນຈັ່ງບໍ່ທັງເດ້ ໃຫ້ມັນໄຫຼລົງຫັ້ນເລີຍ. ຄອງກໍຄອງຂ້າງນີ້ເດ້ ຄອງຂຶ້ນໄປເນາະ. ໂດຍ. ໂອ້ ຕົວນີ້ຂຶງຮອດຕົວນີ້. ໂດຍ. ແຕ່ບັດນີ້ຊິດຶງອ້ອມພຸ້ນອີກເນາະ. ຕົວນີ້ຊິດຶງຍາກແດ່. ໂດຍ. ມັນຍາກໝ່ອງຕະຫຼຸບນີ້ເດ້. ໂດຍ. ເນາະ ມີແຕ່ວ່າພັກຜ່ອນກ່ອນມື້ນີ້ເນາະ. ໂດຍ. ຈະມາແຕ່ໃສກີ້ນີ້? ຫາກໍມາຈາກໄຊລີນ ແຕ່ວ່າຊ່າງເພິ່ນໄປແລ້ວ. ຊ່າງບໍ່ຢູ່? ໂດຍ. ຊ່າງບໍ່ຢູ່ກໍເລີຍກັບມາກ່ອນ. ໂດຍ. ເນາະ ອັນນີ້ຫາກະເທນີ້ບໍ່? ໂດຍ ຫາກະເທ. ຫາກະແລ້ວ. ເພາະວ່າປູນມັນເຫຼືອກໍເລີຍເທອັນນີ້ຊະເນາະ. ໂດຍ. ໃຫ້ມັນ ອັນວ່າ ອັນນັ້ນພີ່ນ້ອງເອີຍ ໃຫ້ມັນນ້ຳໄຫຼອອກມາກໍຈັ່ງລົງພຸ້ນເລີຍ. ໂອ້ຍ ນ້ຳໂຕນີ້ນ້ຳປູນບໍ່ນີ້ນະ? ໃຊ່ ນີ້ ແມ່ນ. ລໍມັນແຫ້ງກໍຈັ່ງເທເນາະ. ໂດຍ. ເທຕອນນີ້ມັນໄຫຼໄປເບິດເດ້ຕອນນີ້. ຈັ່ງກໍເອົາໄປເທພີ້ ໄປເທພີ້ກໍໄດ້. ຊິຕຳເຂົ້າບໍ່? ຄືຕາກເຂົ້າເຕັມຢູ່. ແມ່ນ. ຕຳເຂົ້າຕຳນ້ຳກ່ອນແດ່ເນາະ. ໂດຍ. ທາງນີ້ຮອດໃສ ທາງນີ້ນະ? ເຖິງຮອດໃສ? ນີ້ຍັງນ້ອຍຄືກັນ. ແຕ່ວ່າມ້ວນນີ້ກໍຮອດພໍດີເນາະ ມ້ວນເນາະ. ໂດຍ. ຍັງບັກຍາວໜຶ່ງ. ເອົາ ຖືວ່າເຄິ່ງຮອດຕົວນີ້ເນາະ. ໂດຍ. ດຶງໄປພີ່ນ້ອງເອີຍ. ໂອເຄລະ ນີ້ກໍເນາະ. ໂດຍ. ຕາລາງແບບນີ້ກໍໄດ້. ມີແຕ່ວ່າອັນນັ້ນກໍຕໍ່ໄດ້ນີ້ ຕໍ່ເຈົ້າມັດເອົາບໍ່ ຫຼືວ່າສອດເອົາ? ຕໍ່ແຫຼະ. ເອົາມິດບິດອັນນີ້ເດ້ເນາະ. ໂດຍ. ບິດແລ້ວເຮົາກໍສອດມັນເນາະ. ໂດຍ. ສອດ ສອດ ສອດເຂົ້າ ມັນເປັນຕາລາງບິດເອົາເດ້. ສອດເອົາ. ເນາະ ຍັງເຫຼືອຂ້າງນີ້ໜ້ອຍໜຶ່ງ ກັບລົງໄປຫັ້ນ ຕາໜ່າງລົງໄປນີ້ກໍໂອເຄແລ້ວເນາະ. ໂດຍ. ເອົາ ພີ່ນ້ອງເອີຍ ໃກ້ແລ້ວລະ ໃກ້ຊິແລ້ວແລ້ວ ແຕ່ວ່າຍັງບໍ່ທັນແລ້ວ ເມື່ອຍກ່ອນມື້ນີ້ເນາະ. ໂດຍ. ປ່ຽນຊຸດຫຼາຍແລ້ວ ແຕ່ວ່າຊຸດກໍໃໝ່ ໂຕນີ້ກໍປ່ຽນໃໝ່ແລ້ວ ແຕ່ວ່າຖືກປູນໝົດແລ້ວ ພີ່ນ້ອງເອີຍ. ໂດຍ. ແນວນີ້ແຫຼະ ເຈີງເນາະ ຈັ່ງບໍ່ຢາກປ່ຽນຊຸດໃໝ່ເນາະ. ໂດຍ. ຊຸດເກົ່ານີ້ນະ ມັນຈັ່ງ ອັນວ່າເປື້ອນຕົວດຽວ. ຖົມມາແລ້ວນີ້ ແໜ້ນມາແລ້ວນີ້. ໂດຍ. ແໜ້ນຄັກນະ ເຫຼືອແຕ່ວ່າໃສ່ຕາຂ່າຍມັນຈົບໄປເລີຍບາດນີ້ ບໍ່ຕ້ອງຢ້ານ ບາດນີ້ຈະປູກຫຍັງກໍໄດ້. ໂດຍ. ງົວຄວາຍບໍ່ຕ້ອງວ່າມັນຊິເຂົ້າມາກິນເນາະ. ໂດຍ. ບໍ່ມີຫຍັງໃຫ້ມັນກິນຕອນນີ້ ເບິດລະ ໝາກແຕງມັນຢູ່ນອກບາດນີ້ເນາະ. ໂດຍ. ໝາກແຕງກໍຢູ່ນອກ. ໂດຍ. ຖືວ່າຢູ່ນອກໝາກແຕງລາວ ຄັນມັນຊິກິນກໍກິນໝາກແຕງຕອນນີ້ລະ ມາແລ້ວເຮົາຈັ່ງປູກໃໝ່ເນາະ ເຮັດແລ້ວເຮັດທົ່ວໄປກ່ອນເນາະ. ໂດຍ. ເຫຼັກນີ້ກໍໄວ້ເຈືອໆເດີ. ໂດຍ. ມັນມີແນວເຮັດນະ ຄົດໄວ້ໂລດ ຊັ້ນກໍເອົາຂຶ້ນສອດໄວ້ພຸ້ນ. ໂດຍ. ເອົາໄວ້ໂລດ ລູກເຈົ້າຫຼິ້ນມາຊິອັນນັ້ນໄດ໋ ສອດໄວ້ເທິງພຸ້ນ. ແຕ່ອັນນີ້ ໂອ້ຍ ແຮງແລ້ວ. ເອົ້າ ເຈັບເດ້ ເຫຼັກຄັບເນາະ ສອດໄວ້ ເຜື່ອເຮົາມີແນວເຮັດອີກເນາະ. ໂດຍ. ສອດເຖິງບໍ່? ສອດໄດ້ບໍ່? ມັນກໍເຫຼືອແຫຼະສອດ. ຮະ? ເຫຼືອແຫຼະສອດ. ບໍ່ໄດ້ບໍ່? ເບິ່ງ ສອດທີລະເສັ້ນນີ້. ມັນເຫຼືອ ມັນກໍແບບມັນປົງລົງແຫຼະເຫຼືອ. ບໍ່ກົງ ບໍ່ກົງ. ບໍ່. ເຮົາເອົາຂຶ້ນທີລະເສັ້ນເອົາ ຂຶ້ນທີລະເສັ້ນເອົາ ດຽວຈັ່ງຫັກ ເຮົາຫັກໃຫ້ມັນທໍ່ກັນໄດ້ເຈີງ. ໂດຍ. ອັນນີ້ມັນສອງເສັ້ນ ອັນນີ້ນະ. ວິດບໍ່? ຄັນບໍ່ວິດກໍເອົາໄວ້ບ່ອນໃໝ່. ເຮົາມັດເອົາກໍໄດ້ ສົດຕົວນີ້ເຮົາມັດໃສ່ກັນເລີຍ ຫັກແລ້ວມັດໃສ່ກັນເລີຍ ເຫຼືອບໍ່? ໄດ້ຢູ່ລະເນາະ ສອດເບິ່ງ ໄດ້ຢູ່ ເຖິງຢູ່ລະ. ເຖິງບໍ່? ເຫຼືອລະຢ້ານກົງລົງຕົວນີ້. ຮອດຢູ່ເບິ່ງ. ໂອ້ຍ ບໍ່ເຖິງຊ້ຳພີ່ນ້ອງ. ບໍ່ເຖິງຕິ? ເຕ້ຍ ຕ້ອງມີແນວງອຍນີ້ ມີເຈົ້າບໍ່ງອຍພີ້ນີ້ ໂຕະມີບໍ່? ຂຶ້ນນີ້ກໍໄດ້. ຂຶ້ນໄດ້ບໍ່? ໂດຍ. ຢ່າເດ້ ບຶ້ມລົງນີ້ເດ້. ບໍ່ແຫຼະ. ເອົາ ເກັບເຫຼັກກ່ອນ ແລ້ວເຮົາກໍເອົາເຊືອກມັດໄວ້ ຕົວນີ້ນະເດີ. ໂດຍ. ເອົາເຊືອກມັດໄວ້ ໄດ້ຢູ່ ບໍ່ໄດ້ໂກງຫະ ແລ້ວເຈົ້າກໍເອົາເຊືອກມັດໄວ້ ບໍ່ໃຫ້ມັນໄຫຼເດີ. ໂດຍ. ຂຶ້ນມາໂລດ ພັບມາເບິດນະ. ມີລວດກໍເອົາລວດກໍໄດ້. ມີຢູ່ລວດ. ເອົາລວດມັດ ສອດໄວ້ຊິໄດ້ນີ້ ໄດ້ແລ້ວນີ້ກໍໄດ້. ບໍ່ຫັກລົງດອກ. ແລ້ວກໍເຊືອກມັດສ່ວນນັ້ນເພື່ອບໍ່ໃຫ້ມັນໄຫຼ. ອ້າວ ເຂົ້າຮູດຽວກັນນັ້ນແຫຼະ. ຮູດຽວຫວາ? ໄດ້ບໍ່? ໄດ້ຢູ່. ຫຼືວ່າເອົາໃໝ່ບໍ່? ບໍ່ເຖິງອີກ. ໂອ້ຍ ໂອ້ຍ ແລ້ວເຈົ້າກໍເອົາຕະປູນັ້ນກໍໄດ້ມາຕອກໃສ່ນີ້ ແລ້ວກໍພັບໄວ້ ນີ້ເນາະ. ຢ້ຽມ. ບໍ່ເອົາເຊືອກມັດນີ້ກໍໄດ້ ເອົາລວດ ເຊືອກກໍໄດ້ ຕະປູກໍໄດ້ ຕອກແລ້ວກໍມັດໃສ່ກັບເຊືອກ. ໂດຍ. ພໍບໍ່ຍານ ໃສ່ຕົວນັ້ນກ່ອນ. ຕົວນັ້ນ ສ່ວນນັ້ນເຮົາກໍເອົາເຊືອກມັດໄວ້ ບໍ່ໃຫ້ມັນໄຫຼ. ເຫຼັກມັນເຫຼືອເດ້ ປະໄວ້ລົງໂຄງເຄງ ມັນຊິ ລູກຈະຕຳອັນນ່າ ຢູ່ແຫຼະ ເລືອດອອກ. ເກີຍ ຮະ ຕີມືເອງ. ມີແນວເຮັດພາຍພາກໜ້າ ເຮົາກໍເຮັດໄດ້ ແຕ່ວ່າມັນກໍບໍ່ມີຫຍັງເຮັດແລ້ວລະ ບັດນີ້ ພວກເຫຼັກພວກຫຼາເນາະ. ຖ້າວ່າມີຜູ້ໃດເຮັດເຮືອນກໍຂາຍໃຫ້ເພິ່ນ. ໂດຍ. ຂາຍແລ້ວ ຂາຍເສັ້ນເທົ່າໃດກໍຂາຍເນາະ. ຖ້າມີຜູ້ເຮັດເຮືອນໃກ້ໆເດ້ ປະໄວ້ ເຮົາກໍບໍ່ໄດ້ເຮັດຫຍັງເດ້. ກິນເດີ. ໂອເຄ ໄດ້ແລ້ວນີ້ ມີແຕ່ວ່າເຈົ້າເອົາເຊືອກມາມັດຕົວນີ້ ເອົາລວດມາໃຫ້ ເອົາເຊືອກກ່ອນ. ຮຽບຮ້ອຍ ຕົວນີ້ເຮົາກໍລວດມັດນີ້ ແລ້ວກໍປູຕອກແຄ່ນີ້ ບໍ່ໃຫ້ມັນຢ່ອນເນາະ. ໄດ້ແລ້ວ ນີ້ກໍໄດ້ ໜຶ້ງເຂົ້າຕິທາງນີ້ ໜຶ້ງເຂົ້າແລງ ຕອນຄ່ຳຕອນແລງເນາະ. ໂອ້ ຂີ້ຝຸ່ນເຂົ້າຕາບໍ່ພີ່ນ້ອງ ຄັດໆຕາ. ຕະປູມີບໍ່? ຕະປູຍັງຢູ່ບໍ່? ບໍ່ ມັດໃສ່ຕົວນີ້. ສອດຫັ້ນໄດ້ຢູ່ບໍ່? ໂອເຄ ໄດ້ຢູ່. ຢ້ຽມ ໃສ່ສອງທົບກໍໄດ້ ປະມານນັ້ນ. ເຫັນບໍ່? ມັນມາແລ້ວບໍ່? ໃສ? ໄດ້ແລ້ວ ນີ້ກໍໄດ້ ເຮົາບໍ່ໄດ້ເຮັດຫຍັງ ມັນຫຼົ່ນເນາະ. ແລ້ວກໍໄປມັດສ່ວນນັ້ນ ຢ້ານວ່າເຈົ້າໂຍກກາງຄືນແຮງ ຢ້ານວ່າມັນໄຫຼ. ບໍ່ແຮງປານນັ້ນຕິ? ໂຢເນາະ ໂອ້ ມັດພຸ້ນລະ ມັດໃສ່ກັບຄື ເພາະມັນບໍ່ຫຼາຍ. ຢ່າເດ້ ຕົກນີ້ ໂອ້ຍ ເນາະ. ບລັອກກໍຖືວ່າເຫຼືອຫຼາຍກ້ອນເຕີບ ບໍ່ມີແນວເຮັດເນາະ. ເອົາ ຢຽບດີໆໄດ໋ ບຸ້ມລົງຫັ້ນນະ ຫວາຍເຈົ້າ ຂ້ຽວນີ້ບໍ່ອອກກໍຫຼາຍເຕີບແລ້ວ. ໂດຍ. ເນາະ ຊິເຫຼືອຈັກເຫຼັ້ມເດ້. ຖືກຕ້ອງ ຫາຍຫ່ວງ ອັນນີ້ບໍ່ມີຫຼຸດເນາະ ສະບາຍມາກເດີ. ປັບ ບັກຊິບ ປັບ ບາດເນາະ ຮຽບຮ້ອຍ. ອັນໃດເຮົາບໍ່ໄດ້ໃຊ້ງານກໍເກັບ. ໂດຍ ເນາະ. ຕົວນີ້ແຫຼະນີ້ເນາະ. ຕົວໃດ? ປູນນີ້ເນາະ ບາດນີ້ ປູນນີ້ ປູນ ປູນ ເບິດແລ້ວບໍ່? ແຮ່ເບິດແລ້ວບໍ່? ແຮ່ໝົດແລ້ວ ເບິດແລ້ວເນາະ. ຄຳແຮ່ເບິດ ນຶກວ່າເທອອກໄປອີກເນາະ ແຖວເນາະ. ເອົາໄວ້ ມີແຕ່ເອົາໄວ້ປົກໄວ້ ພອນບໍ່ແຂງເນາະ ມີໄດ້ ປູນແລ້ວກະ ມັນແລ້ວບໍ່ໄດ້ເລີຍ ເສົາຫຍັງກະເທບໍ່ໄດ້ເນາະ. ໂດຍ. ເຫຼືອແຕ່ຕາຂ່າຍຊື່. ໃຊ້ເຂົ້າຊິເຮັດແນວໃດ ໄປເບິ່ງດູເນາະ. ໂດຍ. ຊິເຮັດໄດ້ນັ້ນ ຊິຮູດບໍ່? ແມ່ນ. ຫຶ ເຈີມໄດ້ບໍ່ລົດນະ? ຍັງ. ເອົ້າ ໄປມື້ນີ້ບໍ່ໄດ້ນັ້ນບໍ່ຊະ? ບໍ່ ຢ້ານ. ຢ້ານ ຢ້ານຫຍັງນະ? ຢ້ານຫຍ້າ. ຮະ? ຢ້ານຫຍ້າ. ຢ້ານຫຍ້າ? ໂດຍ. ເອົາ ຢ້ານເອົາຫຍັງ? ຈັກແຫຼະ ແບບມັນຢ້ານນີ້ແຫຼະ. ຮະ? ເວົ້າສຽງກໍບໍ່ເວົ້າ. ຢ້ານນີ້ ກໍຢ້ານຫຍ້າ. ໂດຍ. ໂອ້ ວ່າຊິໃຫ້ເພິ່ນເຈີມໃຫ້ກໍຢ້ານ. ໂດຍ. ຈັກເປົານີ້ນະ? ສອງ. ສອງເປົາ. ສອງໄດ້ແລ້ວເປົາໜຶ່ງ. ສອງເປົານີ້ຕໍ່ເປົາໜຶ່ງເນາະ. ໂດຍ. ໂອ້ ອັນນີ້ນີ້ສະເພາະໂຕຢຽບບໍ່? ໂດຍ. ອັນນີ້ນະ ຍັງໝົດ ແບບເຮົາຢຽບແລ້ວໄດ້ເປົາໜຶ່ງ. ອໍ. ເຮົາຢຽບໝົດແລ້ວ ບັດຕຳອີກ ຕຳກໍໄດ້ເຄິ່ງສອບ. ອັນນັ້ນແລ້ວ ແລ້ວໂຕນັ້ນເນາະ. ໂດຍ. ຜັດແລ້ວບໍ່ໂຕນັ້ນນະ? ຍັງ. ຍັງບໍ່ໄດ້ຜັດເດີ. ໂດຍ. ອໍ ອັນນີ້ນີ້ຄືເຮົາສະເຂົ້າແລ້ວເຮົາຊິຢຽບບັດນີ້ເນາະ. ໂດຍ. ຢຽບໃຫ້ມັນອອກຈາກກ້ານມັນ ເພາະວ່າເຮົາຮູດມາແບບນີ້ແລ້ວເນາະ. ຮູດນະ ເຂົ້າໄຮ່ຕ້ອງຮູດມາແບບນີ້ໄດ້ ມາແລ້ວກໍຈັ່ງຢຽບເອົາ. ເອົາມາເບິດກ້ານເບິດກາງດີໄດ໋ ເພິ່ນເອົາມານີ້. ໂດຍ. ບໍ່ໄດ້ໃຫ້ມີ ແຕ່ວ່າຢູ່ບ້ານນີ້ເພິ່ນປັ່ນເດ້. ໂດຍ. ເຂົ້າລີບອີ່ຫຍັງນີ້ໄປເບິດ ເຂົ້າລີບເຂົ້າຕຶງນີ້ ໄປປິວນຳກັນເບິດ. ມີແຕ່ວ່າໄປສີແລ້ວກໍໄປສີເລີຍ ບໍ່ໄດ້ຕາກບໍ່ໄດ້ຫຍັງ. ນີ້ຕ້ອງຢຽບກາງມັນອອກອີກນີ້ເນາະ. ໂດຍ. ອໍ ຕົວນັ້ນເປັນສະເພາະຕົວຢຽບກາງ. ພຸ້ນບໍ່ ໄປຕຳນຳເພິ່ນພຸ້ນບໍ່? ແມ່ນ. ແມ່ນບ່ອນນີ້ບໍ່? ໂດຍ. ໂອ້ ໃສ່ຕຳຢູ່ທາງນັ້ນກໍໄດ້ ຍາມຄ່ຳຍາມແລງ ສອງແມ່ລູກລາວເນາະ. ສີກັນ ສີເຮືອນໃຜສີ? ສີນະ ສີບໍ່ມີບໍ່? ມີຢູ່ແຖວນີ້. ອໍ ແຕ່ຕ້ອງຈ້າງແດ່ເນາະ. ໂດຍ. ມັນເປັນໂຮງສີນ້ອຍລະຫວາ? ແມ່ນ. ຄຳວ່າໄປສີນີ້ເພິ່ນເອົາເທື່ອເທົ່າໃດ? ຢູ່ເຮົາເຄີຍຕຳຢູ່ພູຫັ້ນ ເປົາໜຶ່ງນີ້ 30 ສອງເປົາ 60. ຕອນນີ້ຄືສະເອົາໂຕອັນນັ້ນກ່ອນ ແຕ່ໂຕອັນນັ້ນມັນຈັ່ງຢຽບນຳຫຼັງເນາະ. ໂດຍ. ເປັນອັນນ່າ ອັນນີ້ ໄດ້ລົງຕົວນີ້. ໂອ້ ລົມເຢັນເນາະ ເຈີງເນາະ ມື້ນີ້ເນາະ. ໂດຍ. ລົມໜາວພີ່ນ້ອງ ມື້ນີ້ເຢັນຈ້ອຍໆເນາະ. ມື້ນີ້ວ່າຊິຊື້ໄກ່ ແຕ່ວ່າບໍ່ທັນ. ຮະ? ມື້ນີ້ວ່າຊິຊື້ໄກ່ ແຕ່ບໍ່ທັນ. ໄປຊື້ຢູ່ໃສເກາະ? ຢ້ານຢູ່ຊາຍແດນພຸ້ນແຫຼະ ມີໄກ່ເປັນ. ອໍ ມີຢູ່. ບ່ອນໃດ? ໂອ້ ແຖວແດນແລ້ວ ເຂົາຂັງໄວ້ ແຖວຊາຍແດນ. ຍັງຢູ່ດອກ. ໂດຍ ຢູ່ບ້ານດົງເຮົານີ້ບໍ່ມີ. ບໍ່ມີ ແຖວຊາຍແດນນັ້ນເພິ່ນຂັງໄວ້ໃນຊຸງ ອອກໆໆໆຢູ່. ໂດຍ. ແຕ່ວ່າຕອນ ຊິໃຫ້ທີມງານອ້າຍກິນ. ອໍ ຕອນເຊົ້າກໍມີຢູ່ ຕອນເຊົ້າ. ໂດຍ. ແຕ່ວ່າໄປຕອນເຊົ້າ ໄກ່ຢູ່ໃນຊຸງຫັ້ນເດ້. ໂດຍ. ອາດຈະມີຢູ່ດອກ ໄປຫາຊື້ໄກ່ເນາະ. ໂດຍ. ແຕ່ວ່າແຖວບ້ານດົງນີ້ບໍ່ມີ. ໂດຍ. ແຖວຊາຍແດນນີ້ເຫັນເພິ່ນຂາຍຢູ່ ເປັນຍາງເລີຍນະ. ໂດຍ. ເນາະ ຊິເຮັດພໍເປັນວິທີເປັນຄອງເນາະ. ໂດຍ. ເປັນວິທີລີຕອງນະພີ່ນ້ອງເອີຍ ວ່າຊິເຈີມື້ນີ້ກໍຢ້ານຍາຕິ. ໂດຍ. ໂອ້ຍ ເອົ້າ ເຮີ້ຍ ສະຕາດມັນບໍ່ໄຟເລີຍ ມັນບໍ່ໄຟເລີຍ. ໂດຍ. ເອົ້າ ຢ້ານມັນບໍ່ສາກບໍ່ເນາະ. ໂອ້ຍ ໂອ້ ຢ້ານມັນບໍ່ສາກຫັ້ນແຫຼະ. ໂດຍ. ແຕ່ວ່າເຮົາຂີ່ໄກນະ ຂີ່ໄລຍະໄກນະ ມັນສາກແລ້ວກໍແມ່ນສະຕາດໄດ້. ໂດຍ. ເນາະ ເບິ່ງ ຄຳວ່າຢາກຮູ້ກໍຕິດເບິ່ງ ຕີນຢັນເບິ່ງ ເຮົາຕິດເບິ່ງຈັກພັກໜຶ່ງແຫຼະ ມັນຊິໄດ້ເອງມັນດອກ ຄຳວ່າມັນສາກ. ຕິດໄວ້ຈັກພັກໜຶ່ງ ທັນໄດ້ດອກ ມັນຕ້ອງເຫິງກວ່ານີ້ເນາະ. ເປັນຫຍັງດອກ ໝໍ້ໄຟຊື່ ບາງເທື່ອໝໍ້ໄຟມັນເກົ່າເດ້ ມັນກະທຳມະດາ. ໂດຍ. ເພາະວ່າມັນລົດມືສອງ ມັນກໍທຳມະດາ ຍ່ອມເປັນທຳມະດາຢູ່ແລ້ວ. ມັນໃໝ່ຢູ່ ແຕ່ໝໍ້ແບັດມັນນີ້ນະ ມັນບໍ່ໃໝ່ນະ ມັນເສື່ອມໄວເດ້. ໝໍ້ໄຟລົດຈັກຄາວດຽວ ລົດໃຫຍ່ຄືກັນນະ. ເອົາເນາະ ກຳລັງເອົາມາສອງເປົາເນາະ. ໂດຍ. ເຂົ້າກໍໄດ້ ເອົາມາສອງເປົາ ແລ້ວກໍມື້ນັ້ນສອງ ຕອນແລກໆຫັ້ນໜຶ່ງ ເປັນຫ້າເປົາແລ້ວ. ຍັງເຫຼືອຈັກເປົາບັດນີ້? ໄດ້ລະ ຍັງເຫຼືອໄດ້ລະສາມເປົາ. ບັດນີ້ກໍຫາເງິນຊື້ໄວ້ເນາະ. ໂດຍ. ຊິຊື້ເປັນເຂົ້າເປືອກ ມັນຕ້ອງຊື້ເປັນເຂົ້າເປືອກຢູ່ແລ້ວເນາະ. ໂດຍ. ເພາະວ່າຖ້າເຂົ້າສານນີ້ມັນຊິເປັນມອດເນາະ. ໂດຍ. ມັນຊິເກົ່າແດງເປັນມອດ ຕ້ອງຫາຊື້ເປັນເຂົ້າເປືອກຢູ່ແລ້ວໄວ້ ແລະ ໄວ້ເຮືອນຄົວລັອກໄວ້ເນາະ. ໂດຍ. ຖ້າວ່າໄດ້ເຂົ້າໄດ້ນ້ຳມາກໍໄດ້ ຫາເງິນຊື້ແລ້ວ ແລ້ວຖົ່ວບໍ່ໄດ້ກໍຫາແກ່ກ້ວຍເນາະ ຈຽງເນາະ. ໂດຍ. ແກ່ກ້ວຍແລ້ວບາດນີ້ ແກ່ກ້ວຍແກ່ຫຍັງມາໄວ້ ຮັບສົ່ງຫວຽດເນາະ. ຊື້ເລກກໍບໍ່ອອກພີ່ນ້ອງເອີຍ ມື້ນັ້ນ. ໂດຍ. ມື້ນີ້ເນາະ ວັນຫຍັງ? ນີ້ວັນພຸດ ເລກຄືກັນ ຊິອອກມື້ນີ້ບໍ່ເນາະ? ເລກບໍ່ມື້ນີ້? ສົງໄສຊິອອກມື້ນີ້ຈັກບໍ່? ຢ້ານອອກ ຮະ? ໂອ້ ຈຳໄປ ຮະ? ເລກເສຍກັບເລກ ເລກຫຍັງ? ເລກປາກັບກະປູແລ້ວວ່າ ເລກປາກັບກະປູ ຕະເລຍ ຫຍັງ? ຕະເລຍ ຄວາຍ ຄວາຍບໍ່? ໂດຍ. ມື້ນີ້ເລກຄວາຍບໍ່? ອັນຕະເລຍ ຕະເລຍຄືຄວາຍເນາະ. ແນວມັນໄດ້ ໂດຍ ໂດຍ. ແລ້ວຄອນປາຕະເລີບ ຕະເລຍຄືຄວາຍເນາະ. ໂດຍ. ງົວນີ້ຫຍັງເກາະ? ງົວເຈາະ ເຈາະ. ໂດຍ. ຄວາຍນີ້ໃຄຢູ່ ມັນເອີ້ນງ່າຍຕະເລຍ. ເຈາະ ມັນບໍ່ໄດ້ອາບນ້ຳແຫຼະ ເຈາະ ເຈາະນີ້ມັນບໍ່ອາບນ້ຳເນາະ. ແມ່ນ ຄືຄົນບໍ່ອາບນ້ຳ. ມັນຄືຄົນບໍ່ອາບນ້ຳເນາະ. ໂດຍ. ເຈາະນີ້ບໍ່ເຫັນ ບໍ່ເຫັນຈັກເທື່ອເຈາະ. ຈຽງບໍ່ອາບນ້ຳບໍ່? ເນາະ ເຈາະ ຄົນບໍ່ອາບນ້ຳເພິ່ນວ່າເນາະ. ງົວກໍມັນບໍ່ອາບນ້ຳເດ້ ຄວາຍນີ້ຕະເລຍເນາະ. ໂອ້ ທາງນັ້ນກໍເຜົາໄຮ່ເຜົາສວນແລ້ວເນາະ. ໂດຍ. ຕຽມປູກອີກແລ້ວ ລາວກໍໄດ້ ປູກກ້ວຍ ປູກນີ້ຕໍ່ອີກ. ເອົາ ມີແຕ່ວ່າເຄິ່ງມື້ອີກ ມື້ອື່ນເນາະ. ໂດຍ. ມື້ອື່ນນີ້ກໍໂອເຄແລ້ວ ແລ້ວແຫຼະເນາະ. ອາບນ້ຳບໍ່ ຊຽງ? ໄປແລ້ວເນາະ ຕັ້ງບໍ່ປາກອີ່ຫຼີນ້ອງສາວເຈົ້ານີ້ເນາະ. ປູ້ ລາວກໍເວົ້ານຳເຈົ້າຢູ່ບໍ່ແຕ່ລະມື້ກໍໄດ້? ບໍ່ ບໍ່ໄດ້ເວົ້າຄືກັນບໍ່? ໂດຍ. ຂະໜາດພາສາດຽວກັນຍັງບໍ່ໄດ້ຄ່ອຍເວົ້າຊ້ຳ. ໂດຍ. ເປັນຄົນບໍ່ມັກປາກແດ່ນະເນາະ. ໂດຍ. ບໍ່ ຄຳຄົນມັກປາກແດ່ກໍຕ້ອງເວົ້າຈານຳກັນຢູ່ ແຕ່ນີ້ຄົນບໍ່ມັກປາກຫັ້ນແຫຼະ ຂະໜາດເຮົາຢູ່ນຳກັນກັບພາສາດຽວກັນກໍຍັງບໍ່ຄ່ອຍເວົ້າຄ່ອຍຄຸຍກັນເນາະ. ໂດຍ. ເພາະວ່າແລ້ວວ່າໃຫ້ລາວຮູ້ພາສາລາວເນາະ. ໂດຍ. ຂະໜາດພາສາດຽວກັນລາວກໍຍັງບໍ່ຄ່ອຍເວົ້າຢູ່ແລ້ວ ນອກຈາກຢູ່ກັບໝູ່ກັບຄູ່ເນາະ. ໂດຍ. ອັນນີ້ເຮົາ ອັນນີ້ແລ້ວ ລາວກໍມີແຕ່ເອົາໃສ່ກະສອບບໍ່? ໂດຍ. ມັນແຫ້ງແລ້ວເດ້ເນາະ. ໂດຍ. ຕອນນັ້ນຍັງສຽບມາອີກຢູ່ລະວ່ານະ? ແມ່ນ ຍັງສຽບຢູ່ລະ ຢຽບມາອີກເນາະ. ໂດຍ. ທາງນັ້ນຕຳຢູ່ ໂອ້ ຕຳ ຕຳຢູ່. ໄປຊະເນາະ ຄ່ຳມືດ ອາຫານນ້ຳ. ໂດຍ. ໂດຍ ຢູ່ດີມີແຮງ ສະບາຍດີ ສະບາຍດີ ສະບາຍດີ. ເຢັນເດ້ມື້ນີ້ພີ່ນ້ອງເອີຍ. ໂດຍ. ເຢັນໆ ມື້ນີ້. ເອົາ ມື້ອື່ນລຸຍຕໍ່ຕົວນີ້ເນາະ. ຕໍ່ມັນແລ້ວພີ່ນ້ອງເອີຍ. ໄປໆ ພີ່ນ້ອງເອີຍເນາະ ຜູ້ໜຶ້ງເຂົ້າໜຶ້ງນ້ຳ ຍາມຄ່ຳຍາມແລງເນາະ. ເອົາເກັບສິ່ງໃດມັນແລ້ວແລ້ວກໍເກັບໄວ້ພີ່ນ້ອງເອີຍເນາະ. ເອົາ ມີແຕ່ວ່າມື້ອື່ນພີ່ນ້ອງເອີຍເນາະ ເຮັດໃຫ້ມັນແລ້ວ. ໂອ້ ເອົາເຈາະກັນນະ ໄດ້ມາຈັກເທື່ອນີ້? ສອງ ສອງເທື່ອ. ໂດຍ. ໂອ້ ເອົາເຈາະ ເນາະ ໄປເນາະ. ໂອ້ ບ່າວສອນກະ ໂອ້ ເຮັດຫຍັງເດ້ເນາະ ບ່າວສອນນີ້ພີ່ນ້ອງເອີຍ. ຂົດຜັກຂົດຫຍ້າໄດ໋ນີ້ເນາະ. ພວງມາຫາລາວເລີຍກ່ອນພີ່ນ້ອງເອີຍ ທີ່ວ່ານອນໄຮ່ນອນສວນ. ຫາກິນຜັກກິນຫຍ້າໃຫ້ລາວກໍໄດ້ ໄປຊະພີ່ນ້ອງເນາະ ອອກກ່ອນບາດນີ້ ທາງມາສອນກະຫົດຜັກຫົດຫຍ້າພີ່ນ້ອງເນາະ ໄປຊະພີ່ນ້ອງ ພົບເຈີກັນໃໝ່ ຂອບຄຸນໃຫ້ພີ່ນ້ອງ FC ເດີ ທີ່ເຂົ້າຕິດຕາມຮັບຊົມ ໄປແລ້ວພີ່ນ້ອງ ສະບາຍດີ.